ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການຮັບຊົມຂ່າວຈາກຫ້ອງຂ່າວສະຖານີໂທລະພາບແຂວງຈຳປາສັກ. ແສງສະເດັດ ພົມມະສັກ ທຳໜ້າທີ່ນຳສະເໜີຂ່າວໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ຈະພາທ່ານຜູ້ຊົມໄປເລີ່ມຕົ້ນກັນທີ່ບ້ານຫ້ວຍໂກະ ຂອງເມືອງປະທຸມພອນ ເປີດນຳໃຊ້ຂົວແຫ່ງໃໝ່. ໃນຕອນບ່າຍຂອງວັນທີ 20 ກໍລະກົດນີ້, ບ້ານຫ້ວຍໂກະ ຕາແສງນ້ຳອ້ອມ ເມືອງປະທຸມພອນ ໄດ້ຈັດພິທີເປີດນຳໃຊ້ຂົວທາງເຂົ້າບ້ານຢ່າງເປັນທາງການ, ຫຼັງຈາກຂົວແຫ່ງນີ້ໄດ້ສຳເລັດການກໍ່ສ້າງ ແລະ ພ້ອມເປັນເສັ້ນທາງເຊື່ອມຕໍ່ການພັດທະນາຂອງຊຸມຊົນ. ໂດຍການເຂົ້າຮ່ວມຂອງທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ມີທ່ານ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງປະທຸມພອນ, ມີປະທານຄະນະກຳມະການປົກຄອງເມືອງ, ມີຄະນະນຳຈາກແຂວງ, ເມືອງ, ຕາແສງນ້ຳອ້ອມ, ອົງການປົກຄອງບ້ານ, ມີນັກທຸລະກິດ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ໃນພິທີ ທ່ານ ຄຳໄພ ໄຊສົງຄາມ ຮອງເລຂາໜ່ວຍພັກ, ຮອງປະທານບ້ານຫ້ວຍໂກະ ໄດ້ລາຍງານວ່າ ບ້ານຫ້ວຍໂກະມີ 62 ຄອບຄົວ, ປະຊາກອນມີ 315 ຄົນ. ຕະຫຼອດຫຼາຍປີທີ່ຜ່ານມາ, ປະຊາຊົນໄດ້ປະສົບບັນຫາຄວາມຫຍຸ້ງຍາກໃນການສັນຈອນ, ການຂົນສົ່ງຜົນຜະລິດ, ການເຂົ້າເຖິງການສຶກສາ ແລະ ການບໍລິການດ້ານສາທາລະນະສຸກ, ເນື່ອງຈາກຂົວເກົ່າທີ່ສ້າງມາຕັ້ງແຕ່ປີ 2006 ຊຸດໂຊມ ແລະ ບໍ່ປອດໄພ. ດ້ວຍການເອົາໃຈໃສ່ຂອງຄະນະພັກ ແລະ ອົງການປົກຄອງທຸກຂັ້ນເມືອງ ໄດ້ປະສານງານກັບແຂວງ ຂໍນຳໂຄງສ້າງເຫຼັກຂອງຂົວໜອງຫຼັກທີ່ຍັງຢູ່ໃນສະພາບດີ ມາດັດແປງເປັນຂົວແຫ່ງໃໝ່, ຄວບຄູ່ກັບການລະດົມທຶນ ແລະ ແຮງງານຈາກພາກລັດ, ພາກທຸລະກິດ ແລະ ປະຊາຊົນ, ຈົນສາມາດສ້າງຂົວໄດ້ສຳເລັດຕາມແຜນ. ຂົວແຫ່ງນີ້ໃຊ້ເວລາກໍ່ສ້າງປະມານ 1 ເດືອນ ແລະ ມີມູນຄ່າການກໍ່ສ້າງທັງໝົດ 230 ກວ່າລ້ານກີບ, ເປັນຜົນງານຈາກພະລັງແຫ່ງຄວາມສາມັກຄີ ແລະ ຄວາມຮ່ວມມືຂອງທຸກພາກສ່ວນ. ການເປີດນຳໃຊ້ຂົວແຫ່ງນີ້ບໍ່ພຽງແຕ່ແກ້ໄຂບັນຫາການສັນຈອນຂອງປະຊາຊົນເທົ່ານັ້ນ, ແຕ່ຍັງເປັນການເປີດປະຕູສູ່ໂອກາດໃໝ່ໃນການພັດທະນາເສດຖະກິດ, ສັງຄົມ, ອຳນວຍຄວາມສະດວກໃນການຂົນສົ່ງຜົນຜະລິດ, ການເຂົ້າເຖິງການສຶກສາ ແລະ ການບໍລິການດ້ານສາທາລະນະສຸກ, ພ້ອມທັງຍົກລະດັບຄຸນນະພາບຊີວິດຂອງປະຊາຊົນໃນໄລຍະຍາວ. ຈາກນັ້ນກໍໄດ້ມີພິທີຕັດແຖບຜ້າ ແລະ ລັ່ນຂ້ອງເກົ້າບາດ ເພື່ອເປັນສິລິມົງຄຸນ ແລະ ເປີດນຳໃຊ້ຂົວແຫ່ງໃໝ່ຢ່າງເປັນທາງການ.